ຕົ້ນໄມ້ທີ່ບໍລິສັດຜະລິດໄຟຟ້າລາວມະຫາຊົນ ປູກເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 2026 ຄົບຮອບ 46 ປີ ແລະ ວັນເດັກນ້ອຍສາກົນ ຄົບຮອບ 102 ປີ ຢູ່ບໍລິເວນສະໜາມກອບເຂື່ອນໄຟຟ້າເຊເຊັດ 1 ແລະ ເຊເຊັດ 2 ແຂວງສາລະວັນຄັ້ງນີ້ ປະກອບມີໄມ້ດູ່, ໄມ້ແຕ່ຄາ ແລະ ໄມ້ໃຫ້ໝາກຈຳນວນໜຶ່ງ ລວມ 400 ຕົ້ນ. ນອກນັ້ນຍັງໄດ້ປ່ອຍປາລົງເຂດວັງສະຫງວນຂອງສາຍນ້ຳເຊເຊັດ ເຊິ່ງມີປານວນຈັນ, ປາປາກ, ປາໃນ, ປາເກັດແລບ, ປາສະຫວາຍ ແລະ ປາກິນຫຍ້າ ລວມ 20,000 ໂຕ. ໂອກາດດັ່ງກ່າວຍັງໄດ້ມອບອຸປະກອນການຮຽນ, ອຸປະກອນກິລາ ລວມມູນຄ່າ 30 ລ້ານກີບ ໃຫ້ກັບໂຮງຮຽນປະຖົມ ແລະ ມັດທະຍົມເຊເຊັດ ໂດຍໃຫ້ກຽດເຂົ້າຮ່ວມພິທີຂອງທ່ານ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງສາລະວັນ, ທ່ານ ສຸກສະຫວາດ ໂຊສຸພັນ ຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ ພ້ອມດ້ວຍຄະນະນຳຂອງເມືອງສາລະວັນ, ເລົ່າງາມ ແລະ ແຂກຖືກເຊີນເຂົ້າຮ່ວມ. ວຽກງານສິ່ງແວດລ້ອມສັງຄົມແມ່ນໜຶ່ງໃນພາລະກິດ ແລະ ພັນທະພາຍໃຕ້ສັນຍາສຳປະທານ ທີ່ບໍລິສັດຜະລິດໄຟຟ້າລາວມະຫາຊົນໃຫ້ຄວາມສຳຄັນ ແລະ ເອົາໃຈໃສ່ໃນການຈັດຕັ້ງປະຕິບັດຢ່າງເປັນປະຈຳຕະຫຼອດມາ, ໂດຍສະເພາະແມ່ນການຮັກສາສິ່ງແວດລ້ອມ ຄຽງຄູ່ກັບການດຳເນີນການຜະລິດພະລັງງານໄຟຟ້າ ເພື່ອການພັດທະນາແບບຍືນຍົງ. ໃນໄລຍະ 10 ປີຜ່ານມາ, ບໍລິສັດຜະລິດໄຟຟ້າລາວມະຫາຊົນ ໄດ້ຈັດຕັ້ງປະຕິບັດກິດຈະກຳປູກຕົ້ນໄມ້ ແລະ ປ່ອຍປາປະຈຳປີ ຢູ່ບັນດາເຂື່ອນແຫ່ງຕ່າງໆ ເປັນຕົ້ນ ເຂື່ອນໄຟຟ້ານ້ຳຄານ 3, ເຂື່ອນໄຟຟ້ານ້ຳຊອງ, ເຂື່ອນໄຟຟ້ານ້ຳງື່ມ 1, ເຂື່ອນໄຟຟ້ານ້ຳເລິກ, ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ແລະ ແຫ່ງອື່ນໆ ສາມາດປູກຕົ້ນໄມ້ໄດ້ 70,000 ກວ່າຕົ້ນ, ປ່ອຍປາໄດ້ 400,000 ກວ່າໂຕ. ຜ່ານການຈັດຕັ້ງປະຕິບັດ ແລະ ເອົາໃຈໃສ່ໃນການບົວລະບັດ ແລະ ຮັກສາຕົ້ນໄມ້ທີ່ປູກໃນໄລຍະຜ່ານມາ, ມາຮອດປັດຈຸບັນ ເຫັນໄດ້ວ່າຕົ້ນໄມ້ທີ່ປູກມີອັດຕາລອດຕາຍສູງ ແລະ ເຮັດໃຫ້ມີພື້ນທີ່ປ່າໄມ້ສີຂຽວເຂດເຂື່ອນໄຟຟ້ານັບມື້ນັບເພີ່ມຂຶ້ນ. ຈຸດປະສົງກະດັ່ງທີ່ໄດ້ສະເໜີ ເປັນເພື່ອການປູກຈິດສຳນຶກໃນການປົກປັກຮັກສາສິ່ງແວດລ້ອມ ແລະກະເສີມຂະຫຍາຍຄວາມອຸດົມສົມບູນໃຫ້ທຳມະຊາດ ເພື່ອຄວາມຍືນຍົງຂອງການພັດທະນາລະຫວ່າງເຂື່ອນໄຟຟ້ານ້ຳຕົກ ແລະກະການພັດທະນາທ້ອງຖິ່ນ. ສິ່ງສຳຄັນກະແມ່ນການສະເຫຼີມສະຫຼອງ ສ້າງອະນາຄົດໃຫ້ແກ່ເດັກນ້ອຍທີ່ຈະເປັນອະນາຄົດຂອງຊາດ. ພິທີໄດ້ຈັດຂຶ້ນຢູ່ທີ່ເຂື່ອນໄຟຟ້າເຊເຊັດ 1 ແລະ ເຊເຊັດ 2 ແຂວງສາລະວັນ ໃນວັນທີ 28 ພຶດສະພາ 2026.